ບາຍດີເນາະທຸກຄົນ, ມື້ນີ້ຈະພາມາເບິ່ງຄອກໄກ່ຢູ່ປາກງື່ມເນາະ, ຢູ່ບ້ານສວນນີ້ ວ່າມັນມີຫຍັງແດ່ເນາະ. ດຽວຈະມີຕຶກຫຼັງນີ້ ເປັນໂຊນ ແຕ່ກີ້ເປັນເພາະພັນໄກ່ເນາະ ແລ້ວກະເປັດ ຫ່ານ ມັນໄຂ່ ມັນບໍ່ແລ້ວ ແລ້ວກະເອົາລູກມາປະຢູ່ນີ້ເນາະ ມາລ້ຽງຢູ່ນີ້ ແຍກຈາກແມ່. ແລ້ວຈະມີເປັດ ມີນົກກະຈອກເທດນີ້ ອາດຈະມົວໆແດ່ເນາະວ່າກ້ອງ ເພາະວ່າກ້ອງບໍ່ຢາກແຈ້ງປານໃດ. ອັນນີ້ເປັນນົກກະຈອກເທດທີ່ເອົາມາລ້ຽງ ທຳອິດເອົາມາຫົກໂຕ ແລ້ວຍັງເຫຼືອສີ່ໂຕ. ມັນອ້າປາກໃສ່ ນີ້ນະ ນີ້ມັນນົກກະຈອກເທດນະ. ອັນນີ້ໂຕໃຫຍ່ແຫຼະ ວ່າເອົາມາແຕ່ຍັງນ້ອຍພຸ້ນເນາະ ເອົາມາແຕ່ໂຕສ່ຳໄກ່ງວງ ສ່ຳອັນນີ້ນະ. ດຽວນີ້ມັນກະໃຫຍ່ເຕັມທີ່ແລ້ວ. ອັນນີ້ເປັນລ້ຽງເປັດລ້ຽງໄກ່ເພື່ອເອົາໄວ້ເບິ່ງເນາະ ເອົາໄວ້ຂ້າກິນ ບໍ່ໄດ້ຂາຍ ບໍ່ໄດ້ຫຍັງ. ລ້ຽງໄກ່ງວງ ລ້ຽງນົກກະຈອກເທດ. ນົກກະຈອກເທດມັນກະໄຂ່ແຫຼະ ເປັນໄຂ່ແມ່ສາວເນາະ ແຕ່ໄຂ່ບໍ່ໃຫຍ່ປານໃດເນາະ ມັນເປັນໄຂ່ແຫຼະ ໂຕຜູ້ສອງ ໂຕແມ່ສອງ. ນີ້ເນາະ ເປັນຄອກນົກກະຈອກເທດໂຕນີ້. ນົກກະຈອກເທດກະຈະມີຢູ່ສີ່ແມ່ ສີ່ໂຕ ສີ່ໂຕ ຜູ້ສອງແມ່ສອງ. ແລ້ວຈະມີເຮືອນເປັດເຮືອນໄກ່ເນາະ ເອົາໄວ້ໃຫ້ມັນໄຂ່ ນີ້ເນາະທຸກຄົນເນາະ. ນີ້ຈະເປັນເຮືອນໄກ່ເຮືອນເປັດ. ອັນນີ້ກະຈະມີເປັນໄກ່ໄຂ່ຢູ່ເນາະ ເປັດກະກຳລັງໄຂ່ ຫ່ານກະກຳລັງໄຂ່ຢູ່ນີ້. ໄກ່ບາງໂຕກະຟັກແລ້ວເນາະ ມັນໄຂ່ແລ້ວມັນຟັກລະ. ນີ້ເປັດໄຂ່ລະ ນີ້ມັນຫາກະໄຂ່ຕິໂຕນີ້ ເປັດໂຕນີ້. ເບິ່ງເດີທຸກຄົນເດີ ຊິເບິ່ງໄຂ່ເປັດກ່ອນ ເທື່ອມັນປົກມ້ຽນ. ໂອ້ ບໍ່ທັນໄຂ່ເນາະ ບໍ່ທັນໄຂ່. ເພາະວ່າເປັດກັບຫ່ານນີ້ ເວລາມັນໄຂ່ແລ້ວມັນຈະປົກມ້ຽນເນາະ ບໍ່ໃຫ້ຄົນເຫັນ ບໍ່ໃຫ້ໃຜເຫັນ. ນີ້ມັນກຳລັງຈະເຂົ້າມາໄຂ່ແລ້ວເນາະ ຄືຫ່ານໂຕນີ້ມັນຟັກແລ້ວເນາະທຸກຄົນເນາະ. ນີ້ມັນຄ່ອນຂ້າງຈະຮ້າຍເດ້ນີ້ ຫ່ານມັນຟັກລູກແລ້ວເນາະ. ເຮົາຈະເບິ່ງໄຂ່ມັນບໍ່? ໂອ້ ມັນຈະເບິ່ງໄດ້ບໍ່? ມັນສັດ ນີ້ເດ້ ໄຂ່ມັນ. ໂອ້ ມັນກຳລັງໄຂ່ນະທຸກຄົນ ບໍ່ແມ່ນຟັກ ມັນກຳລັງໄຂ່ ຫ່ານໄຂ່ ມັນກຳລັງໄຂ່ ຫາກະອອກແຕ່ກົ້ນມັນໃໝ່ໆນີ້. ມັນບໍ່ກ້າເຂົ້າໄປໃກ້ ຢ້ານສວບນະ. ໄຂ່ຫ່ານ ໄຂ່ເປັດ ແຕ່ກີ້ບັກຫຼາຍໆນະທຸກຄົນ. ໂອ້ ນີ້ໆໆ ໄຂ່ນີ້ ໄຂ່ ອໍ ໜ້າຈະເປັນໄຂ່ເປັດເນາະ ໂຕບັກໃຫຍ່ນີ້ນະ. ນີ້ ຫ້າໄຂ່ເນາະ ຫ້າໜ່ວຍ. ໂອ້ ມັນກຽມຟັກແລ້ວເນາະ. ເບິ່ງໂຕນີ້ອີກ ບໍ່ມີເນາະ. ອັນນີ້ຈະເປັນຊ່ອງໃຫ້ເປັດໃຫ້ໄກ່ ໃຫ້ຫ່ານໄຂ່ເນາະ ເປັນລັອກ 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 ເຮັດໄວ້. ນີ້ຈະເປັນກະຕ່າໃຫ້ໄກ່ໄຂ່ມາຟັກເນາະ. ໂຕນີ້ກະຟັກແລ້ວເນາະ ໄຂ່ຟັກແລ້ວໂຕນີ້. ເບິ່ງເດີທຸກຄົນເດີ ມັນໄຂ່ ມັນຟັກແລ້ວ. ເບິ່ງໄຂ່ມັນ ເດ້ໆໆ ມີໄຂ່ຢູ່ ມີໄຂ່ຢູ່. ໄປລະ ເຮົາກວນມັນໄປລະ ບໍ່ເປັນຫຍັງເນາະ ຈັກໜ້ອຍມັນມາອີກ. ເຮົາຢາກເບິ່ງໄຂ່ມັນຊື່ໆເນາະ ວ່າມັນມີຈັກໜ່ວຍ. ມີໄຂ່ຢູ່ເນາະ. ນີ້ມັນເປັນບລັອກ ເປັນບລັອກ ເປັນກະຕ່າເນາະ ໄວ້ສຳລັບໄກ່ໄຂ່ ແລ້ວກະຟັກ. ໂຕນີ້ ໂອ້ ໂຕນີ້ກະພ້ອມຟັກແລ້ວເນາະ ມີບັກຫຼາຍໆ ສອງ ສີ່ ຫົກ ແປດ 10 12 13 ໜ່ວຍເນາະ 13 ໜ່ວຍ. ໂຕນີ້ຟັກຮຽບຮ້ອຍ ໂຕນີ້ມີຫຼາຍແມ່ຢູ່ຟັກເນາະ ຟັກໄຂ່. ເປັດກະກຳລັງຊິມາໄຂ່ນີ້. ຫ່ານໄຂ່ລະໜ່ວຍໜຶ່ງ. ອັນນີ້ອີກເນາະ ມີເຮືອນຕົວນີ້ອີກ ເຮືອນຂັນມ້ຽນ ຈະເປັນຮັງໄກ່ ຮັງໄຂ່ອີກ. ໂອ້ ໝ່ອງນີ້ຍັງບໍ່ທັນໄຂ່ນະ ມັນມາປີນໄວ້ ກໍຕ້ອງແປງໃຫ້ສຳລັບມັນໄຂ່. ໂອ້ ປານີ້ ດຽວມັນໄຂ່ ຖ້າມັນໄຂ່ ມັນຈະມາແປງຮັງຕົວເອງເນາະ ມັນຈະມາແປງຮັງຕົວເອງເລີຍ. ໂອ້ ແມ່ນີ້ໄຂ່ລະ ຟັກລະ ສອງແມ່ໃກ້ກັນ ຟັກຮຽບຮ້ອຍ. ອັນນີ້ມັນໄຂ່ ໜ້າຈະໄຂ່ເປັດ ໄຂ່ ບໍ່ເປັດກະຫ່ານເນາະ ມັນເຮັດງາມດີນະ. ດຽວມັນຈະເອົາຂົນເນາະ ມັນຈະເອົາຂົນມາໂຮຍຢູ່ທາງຂ້າງເນາະ. ນີ້ ບັກງາມໆນັ້ນ ແລ້ວກະມັນໄຂ່ຢູ່ລຸ່ມນີ້ ຮັງ ໜ້າຈະເປັນຮັງຫ່ານເນາະ ໜ້າຈະເປັນໄຂ່ຫ່ານຕົວນີ້. ມັນເຮັດງາມ ຕົວນັ້ນກໍໜ້າຈະເປັນໄຂ່ຫ່ານເນາະ ໂຕຫ້າໄຂ່ຫ້າໜ່ວຍຫັ້ນ ງາມເດ້ມັນເຮັດ. ມັນຈະເອົາອັນນີ້ ຂົນນີ້ມາໃສ່ເນາະ ຂົນຝອຍງາມໆເລີຍ. ມັນຈະແຕ່ງຮັງມັນສຳລັບຟັກເບາະລູກນະ. ນີ້ໜ້າຈະເປັນເຮືອນໄກ່ ເຮືອນຫ່ານ ເຮືອນເປັດ ສຳລັບຟັກໄຂ່. ເວລາເຮົາຢາກກິນຢາກຫຍັງ ໃນຊ່ວງມັນໄຂ່ຫຼາຍໆເນາະ ມັນຈະໄຂ່ແຖວນີ້ແຫຼະ ຢາຍຢູ່ແຖວລຸ່ມນີ້ ແຖວນີ້ຄືກັນນະ. ສ່ວນຫຼາຍຫ່ານ ໄກ່ງວງ ໄກ່ງວງ ໄຂ່ສະໄຂ່ຊາຍເນາະ ທົ່ວທີບທົ່ວແດນ. ນີ້ຈະເປັນບັນຍາກາດຂອງເຮືອນໄກ່ເນາະ ຫຼືວ່າຄອກໄກ່ ຄອກໄກ່ເນາະ ແລ້ວກໍມີໜອງປານຳນະທຸກຄົນ ຈະມີໜອງປານຳນີ້. ໜອງປາທີ່ວ່າເຮົາມາຕຶກຕະຫຼອດເນາະ ມີປານິນ ປາດຸກ. ນີ້ພາບບັນຍາກາດຍາມເຊົ້າ ເປັນນົກກະຈອກເທດ. ກ້ອງຈະບໍ່ແຈ້ງແດ່ທຸກຄົນ ເພາະວ່າກ້ອງໂທລະສັບມັນຕົກ ມັນແຕກແດ່. ນີ້ຈະເປັນໜອງປາເນາະ. ໂອ້ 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 ປາດຸກ ເຫັນບໍ່ທຸກຄົນ? ນີ້ ໃຫຍ່ດີເວີຍ. ເຮົາຊິດເບັດ ມື້ວານນີ້ກໍຊິດບໍ່ຖືກເນາະ. ໂອ້ ມັນມີເບັດຫຼັງໜຶ່ງທີ່ວ່າເຂົາສຽບໄວ້ ບໍ່ໄດ້ເອົາຂຶ້ນມື້ວານນີ້. ດຽວເຮົາຈະມາເບິ່ງເນາະວ່າໄດ້ບໍ່ ມັນຈະກິນເນາະ. ດຽວມາລຸ້ນນຳກັນ. ນີ້ ເບັດ ນີ້ກໍສຽບໄວ້ ແຕ່ບໍ່ໄດ້ຂຶ້ນຊ້ຳນີ້. ເຫຍື່ອກໍຈະເປັນຂີ້ກະເດືອນ. ໂອ້ ບໍ່ຖືກເນາະ ບໍ່ຖືກຊ້ຳ. ເອົາຂຶ້ນມ້ຽນເນາະ ຈັ່ງໃດ ມັນຄາບມັນຕິ ມັນຄາບຈົນຫຼອນເລີຍນີ້. ເປັນເຫຍື່ອຂີ້ກະເດືອນ ເຫຍື່ອຂີ້ກະເດືອນ ເຫຍື່ອເພື່ອຕຶກປາດຸກ ແລ້ວກໍປານິນເນາະ. ປີ້ງກິນຊິວໆເລີຍ. ໂອເຄເນາະທຸກຄົນເນາະ ກໍຈະເປັນປະມານນີ້ເນາະ ຣີວິວ ຫຼືວ່າພາທຸກຄົນມາເບິ່ງຄອກເປັດຄອກໄກ່ ບ້ານສວນປາກງື່ມເນາະ. ກໍໃຜທີ່ເຂົ້າມາເບິ່ງເນາະ ຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ເດີ ເພື່ອເປັນກຳລັງໃຈໃຫ້ຊ່ອງບາຍດີ Channel ໃນການເຮັດຄລິບດີໆໃຫ້ທຸກຄົນໄດ້ຮັບຊົມ. ອັນນີ້ເປັນຄລິບແລກທີ່ວ່າເຮົາເປີດໂຕເນາະ ຫຼືວ່າບັນຍາຍເນາະ. ກໍຢ່າລືມກົດໄລ້ກົດແຊໃຫ້ແດ່ເດີ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ແດ່. ເປັນຊ່ອງ YouTube ໃໝ່ ເຮົາຈະຕັ້ງໃຈເຮັດຄລິບດີໆ ມີຄຸນນະພາບໃຫ້ທຸກຄົນໄດ້ຮັບຊົມເນາະ. ຜູ້ໃດຕິດຕາມກໍຂໍໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງເດີ ໂຊກໝານລ່ຳລວຍ ຖືກເລກຫ້າໂຕຫົກໂຕເນາະ. ສະບາຍດີ.